ໂອ້ ຍັງນີ້ ໜໍ່ໄມ້. ຮະ? ໜໍ່ໄມ້. ໄດ້ຂອງດີແລ້ວນີ້ ຂອງດີ ໜໍ່ໄມ້ ໜໍ່ໄມ້. ໂດຍ. ໂອ້ ເຮີ້ຍ ຍັງນີ້ ສາດ ຈະໄປໄຂເບິ່ງ. ເອົາ ສະບາຍດີທາງພໍ່ລຸງກ່ອນ. ສະບາຍດີ ສະບາຍດີ. ເອົ້າ ຄືໜ້າຄືຊິເບັງໆເນາະ. ເອີ ໜ້ານີ້ ໂດຍ ແຕນຕອດໄປຢາມແຫ້ວ. ແຕນຕອດ. ໂດຍ. ໂອ້ ໄປຢາມແຫ້ວ ແຫ້ວລັນກໍຢາກ ຝົນແທ້ອັນນີ້ເນາະ. ຟ້າຝົນນີ້ບໍ່ຢຸດບໍ່ເຊົາພີ່ນ້ອງເອີຍ ເອົາແທ້ເອົາວ່າ ເອົາເບິດມື້ເບິດເວັນ. ເຮົາກໍຖືວ່າມື້ນີ້ເຮົາມາເປີດພາບນີ້ ເຮົາມາຢູ່ໃຕ້ຕາລ່າງ ໃຕ້ຖົນເຮືອນຂອງທາງໜຸ່ມໂສດມື້ນີ້ພີ່ນ້ອງເນາະ. ຫ່າງຫາຍກັນໄປກະໄລຍະໜຶ່ງແລ້ວພີ່ນ້ອງເນາະ ຕັ້ງແຕ່ເຮົາເຮັດຫ້ອງຄົວ ໝ່ອງເຮັດຢູ່ເຮັດກິນ ກັນຊິເວົ້າກັນເນາະ ຂອງທາງນ້ອງອອນເນາະພີ່ນ້ອງເນາະ. ມາມື້ນີ້ກະແວະມາຢ້ຽມມາຢາມ ຖາມຂ່າວນຳກັນເນາະພີ່ນ້ອງເນາະ ທາງໜຸ່ມໂສດເຮົາເປັນຈັ່ງໃດ ທັງຜູ້ແສບຜູ້ສາວ ທັງຄູ່ຄອງໃກ້ແລ້ວບໍ່ເນາະ ໃກ້ຊິຫຍ້ຳໜັງງົວອ່ອນແລ້ວບໍ່ເນາະນີ້ເນາະ. ເອົາເນາະພີ່ນ້ອງເດີເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະພີ່ນ້ອງເນາະ. ມື້ນີ້ກະນັ້ນແຫຼະພີ່ນ້ອງເນາະ ອອກມາແຕ່ເຮືອນນ້ອງອອນລືມລົ້ມພີ່ນ້ອງເອີຍ ລືມຄັນຈ້ອງ ດຽວຈັກໜ່ອຍຊິໄປເອົາເນາະ ແລ້ວມາຕໍ່ກັນຢູ່ນີ້ ບາດນີ້ພໍດີມີທາງແມ່ແກ້ວກັບທາງເອື້ອຍເຈນເນາະພີ່ນ້ອງເນາະ. ທັງເອື້ອຍກັບແມ່ເພິ່ນກະຄິດເຫັນບຸນງາມຄວາມດີຂອງທາງນ້ອງສອນເນາະ ທີ່ມີນ້ຳຈິດນ້ຳໃຈຊ່ອຍທາງພີ່ສະໃພ້ ຫຼືວ່າທາງເອື້ອຍຫັ້ນແຫຼະພີ່ນ້ອງເນາະ ຊ່ອຍຈັບບາຍອີ່ຫຍັງຕ່າງໆເນາະ. ບັດນີ້ກະທາງແມ່ກັບເອື້ອຍເພິ່ນກະເລີຍຊ່ອຍເນາະພີ່ນ້ອງເນາະ ກໍດີຢາກສົ່ງເສີມນີ້ແຫຼະພີ່ນ້ອງເອີຍ. ມື້ນີ້ກໍຊື້ເຂົ້າເນາະ ພ້ອມແນວຢູ່ແນວກິນມາມອບໃຫ້ທາງນ້ອງເພິ່ນເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ກໍຍິນດີນຳນ້ອງເພິ່ນນຳເນາະ. ມາເບິ່ງທາງນີ້ກ່ອນ ພໍແມ່ນຫຍັງອັນນີ້ ໂອ້ ເນາະ. ອັນນີ້ເປັນພື້ນເປັນຮົ້ວອັນນີ້ເນາະ ຜັກບຸ້ງກະຍອດໃຫຍ່ດີເນາະ. ພວກດອກແຄນີ້ຈັກໜ່ອຍກໍໄດ້ກິນເດ້ນີ້ ຈັກໜ່ອຍນີ້ເນາະ. ເອົາ ເອົາແຫຼະພີ່ນ້ອງເນາະ ເອົາລະ ໃຫ້ທາງນ້ອງເພິ່ນຈັບກ້ອງໃຫ້ພີ່ນ້ອງເນາະ ເພາະວ່າຟ້າຝົນກໍນີ້ແຫຼະເນາະ ບໍ່ເຊົາໄດ້ຢຸດຢູ່. ໄປ ດຽວເຮົາ ນັ້ນແຫຼະພີ່ນ້ອງ ດຽວເບິ່ງນຳກັນເນາະ ດຽວບຸກໝ່ອງຫຼັບໝ່ອງນອນທາງນ້ອງເພິ່ນເພີ່ມເຕີມອີກເນາະ ຫ້ອງຄົວຫ້ອງຫຍັງ ຖ່າຍອັບເດດເບິ່ງນຳກັນໃໝ່ເບິດເລີຍຊະເນາະ ຫ້ອງນ້ຳຫ້ອງໃນ ໄປຊອກເບິ່ງ ແບບບໍ່ໄດ້ຕຽມການຫຍັງເລີຍພີ່ນ້ອງເອີຍ ບຸກເລີຍໂລດເນາະ. ໂດຍ. ໄປ ດຽວມາທາງນີ້ກ່ອນ ເຮັດກິນຫຍັງເດ້ທາງນີ້ເນາະ. ໂອ້ ຮະ ໂອ້ ອັນນີ້ກໍຫ້ອງຄົວນີ້ພີ່ນ້ອງເອີຍເນາະ. ນີ້ແຫຼະກະຊິບໍ່ໄດ້ຢູ່ໄດ້ກິນ ແລ້ວກໍຫ້ອງຄົວ ຕົ້ມນ້ຳ ນຶກວ່າເຈົ້າຈີ່ຫຍັງ ບໍ່ແມ່ນບໍ່? ບໍ່ໄດ້ຈີ່ຫຍັງບໍ່ນີ້ນະ? ບໍ່ ຕົ້ມນ້ຳຮ້ອນ ຕົ້ມນ້ຳຮ້ອນ. ໂດຍ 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 ອ່ະ ດຽວຈັກໜ່ອຍຈັ່ງໃຫ້ລາວມາຮັບເຄື່ອງຂອງນຳກັນພີ່ນ້ອງເອີຍເນາະ. ຢູ່ນຳກັນສອງຄົນພໍ່ລູກເລີຍພີ່ນ້ອງເອີຍ ຢູ່ເຮືອນນີ້ແຫຼະເນາະ. ບາງເທື່ອກະຕ້ອງສອນໄປວຽກໄປງານ ຄືໄປຫາຢູ່ຫາກິນ ຄືວ່າໄປວຽງຈັນຕອນນັ້ນກະ ລາວກໍຢູ່ຄົນດຽວເຫງົາພີ່ນ້ອງເອີຍ ນັ່ງເຫງົາ ກິນເຂົ້າກໍບໍ່ແຊບ ລາວຄິດຮອດລູກລາວພີ່ນ້ອງເອີຍເນາະ. ຄັນໃຫ້ລູກເຕົ້າມາກໍໄຄແດ່ເນາະ. ໃສ ໂອ້ ນີ້ຫ້ອງຄົວຈຳລອງເນາະ ຫ້ອງເກັບຫ້ອງຫຍັງກໍແມ່ນ. ໂອ້ ຍັງນີ້ ໜໍ່ໄມ້. ຮະ? ໜໍ່ໄມ້. ໄດ້ຂອງດີແລ້ວນີ້ ຂອງດີ ໜໍ່ໄມ້ ໜໍ່ໄມ້. ໂດຍ. ໂອ້ ຄົນນຶກວ່າບັ້ງເຂົ້າດາມ. ໂອ້ຍ ຄົນດີໃຈເບິດວ່າຊິໄດ້ກິນບັ້ງເຂົ້າດາມ ບໍ່ແມ່ນເນາະ. ໂດຍ. ເອົາ ເອົາ ໂທ້ ເບິ່ງພີ່ນ້ອງເອີຍເນາະ. ໂອ້ ຈັກນີ້ໄດ້ອອກງານແຕ່ເຫິງແລ້ວບໍ່ນີ້ລະ? ໂດຍ. ໂອ້ຍ ແຕ່ວ່າຈັກໜ່ອຍກໍຊິໄດ້ໄປເມືອໃຫ້ຕັດຫຍ້າຢູ່ເຮືອນອີກບໍ່ຈັກ ພີ່ນ້ອງເອີຍ. ເລີ່ມຫົກແລ້ວເດ້ນີ້. ຫື ມີຫຍັງນີ້? ກະເຕາະຫຍັງສະບູ. ຮະ? ສາດ. ເຮີ້ຍ ຫຍັງນີ້? ສາດ. ຈະໄປໄຂເບິ່ງ. ເອົາ ສະບາຍດີທາງພໍ່ລຸງກ່ອນ. ສະບາຍດີ ສະບາຍດີ. ຫຍັງ? ໃສ ຄືເຫັນນອນ? ບໍ່ເຫັນ. ແມ່ນບໍ່? ໂອ້ຍ ເອົາ ເປັນຫຍອກນ້ອງເພິ່ນພີ່ນ້ອງເອີຍເນາະ. ເອົາ ອັນນີ້ກໍເປັນຖ້ວຍບ່ວງເນາະ ອັນນີ້ກໍ. ໂດຍ. ເປັນໃດ ໝ່ອງຫຼັບໝ່ອງນອນໂອເຄຢູ່ບໍ່? ໂດຍ. ຕູ້ເຢັນ ໂອເຄຢູ່. ບໍ່ໄດ້ໃສ່ຕູ້ເຢັນ ປົດກ່ອນ. ເອົ້າ ເປັນໃດຄືວ່າປົດ? ມັນໜາວເດ້. ໃຜຊິກິນນ້ຳເຢັນ? ປົດເອົາກ່ອນ. ໂດຍ. ອ້າວ ເນາະ ດຽວຈັ່ງ ກໍໂອເຄແລ້ວວ່າຫ້ອງນອນເນາະ. ໂດຍ. ອ້າຍຊິຈີ້ເຂົ້າໄປເບິ່ງເດ້. ໂດຍ. ເອົາ ໄປ ອອກມາກ່ອນ ເບິ່ງຫ້ອງນ້ຳກ່ອນ. ດີໆ ຫ້ອງນ້ຳກ່ອນ. ແທນ ແທນ ໃສ ໂອ້ ພີ່ນ້ອງເອີຍເນາະ ນີ້ຫ້ອງນ້ຳເນາະ. ເອົາ ປົກກະຕິເນາະ. ໂດຍ. ເນາະ ເອົາ ດຽວມາພີ້ກ່ອນ ສອນ ເນາະ ມານີ້ກ່ອນກໍໄດ້. ເອົາ ມາຢືນນີ້ກ່ອນ. ນີ້ແຫຼະພີ່ນ້ອງເອີຍ ເອົາມາຢືນນີ້ກ່ອນກໍໄດ້ ມັນຈັ່ງເຫັນພາບມຸມ. ອັນທີ່ດິນຕົງນີ້ແຫຼະພີ່ນ້ອງ ຄືກ່ອນໜ້າພີ່ນ້ອງຖາມ FC ຫຼາຍເນາະ ບາງຄົນກໍເຂົ້າໃຈວ່າທີ່ດິນຕົງນີ້ນີ້ມັນຂອງທາງນ້ອງສອນ ແທ້ບໍ່ແມ່ນເນາະ. ບໍ່ ດິນຂ້ອຍ ແບບຂ້ອຍໃຫ້ລາວເດ້. ອັນດິນຕົງນີ້ໄດ໋. ໂດຍ. ແບບຂ້ອຍໃຫ້ແບບລາວຢູ່ກັບແມ່ເຖົ້າເຮົາແຕ່ດົນແຕ່ກີ້ເດ້ ແຕ່ຍັງແບບ ຍ້ອນລຸ້ນພໍ່ຂ້ອຍ ແບບພໍ່ຂ້ອຍຍັງມີແມ່ມີຫຍັງເດ້ ລຸ້ນຕາຍາຍຂ້ອຍເດ້. ອໍ ລາວຢູ່ຈົນເຖົ້າເລີຍໃຫ້ລາວດິນ. ຄັນຊິເວົ້າກໍແບບວ່າເພິ່ນເປັນຄົນດູແລ. ໂດຍ ລາວເປັນຄົນດູແລຕະຫຼອດ ກໍເລີຍໃຫ້ລາວ. ກໍເລີຍທີ່ດິນນີ້ນະ ທັງຍົກໃຫ້ເພິ່ນເນາະ. ໂດຍ. ໂດຍ ກໍເລີຍເກີດອັນນ່ານີ້ແຫຼະພີ່ນ້ອງເນາະ ມີການປຸກສ້າງເຮືອນຂຶ້ນນີ້ ສອງຫຼັງນີ້ພີ່ນ້ອງເນາະ. ໂດຍ. ສອງຫຼັງ ຄັນຊິເວົ້າກໍຫຼັງແຝດຫັ້ນແຫຼະເນາະ. ໂດຍ. ຄ້າຍໆເຮັດແບບດຽວກັນ ທີ່ດິນນີ້ແຫຼະພີ່ນ້ອງ. 30 ລ້ານເຂົາຂາຍ. 30 ລ້ານ. ຄັນເຂົາຢູ່ເຂົາບໍ່ໄດ້ຂາຍດອກ. ລາວຍັງຢູ່ ຫວຽດໃຫ້ເທົ່າໃດຮ້ອຍເທົ່າໃດລ້ານ ຍັງເຂົາບໍ່ຂາຍ. ດຽວມາເບິ່ງຂ້າງຫຼັງກ່ອນຊະເນາະ. ທີ່ດິນແຫຼະທີ່ພີ່ນ້ອງຖາມມາຫຼາຍ ກໍຄືມີການປຸກສ້າງຂຶ້ນແລ້ວນີ້ພີ່ນ້ອງ ແຕ່ວ່າຍັງ ກ່ອນທີ່ວ່າຍັງບໍ່ທັນໄດ້ຊື້ອັນນ່າທີ່ດິນໃຫ້ທາງແມ່ນ້ອງເອິງເນາະ ແຕ່ຕອນນີ້ກໍນີ້ແຫຼະ ເພິ່ນປຸກສ້າງຂຶ້ນແລ້ວ. ໄປ ບາດນີ້ເບິ່ງຫ້ອງນອນກ່ອນ ເປັນແນວໃດອັນນີ້ເນາະ. ໄດ້ຢູ່ສ່ຳນີ້ແຫຼະ. ໃສ່ ຍ່າງເຂົ້າໄປ ໄປໃສ່ ຍ່າງເຂົ້າໄປໄດ້ພຸ້ນລະໄປ. ເປີດຢູ່ ເປີດຟືນເປີດໄຟຢູ່ຫະ. ໂອ້ ເອົາ ເວລານອນນີ້ສະ ນອນຢູ່ໃສນີ້? ໃຊ້ຕຽງນອນເຈົ້າໄດ້ ບໍ່ໄດ້ມີບໍ່? ບໍ່ມີ. ນອນຢູ່ພື້ນເລີຍ? ໂດຍ. ໂອ້ ເອົ້າ ຄືວ່າໄດ້ຍິນວ່າຕອນນັ້ນອັນນ່າ ເຈົ້ານອນແຫຼະ ອັນຂີ້ເຂັບຊັ້ນບໍ່? ໂດຍ. ນອນເອົາຂີ້ເຂັບມັນນ່າ ໄຕ່ກະໂຕຊັ້ນບໍ່ ແຕ່ວ່າຕອນນັ້ນນະ? ໂດຍ. ຢູ່ໃສນະ ມັນຢູ່ໝ່ອງໃດນະ? ມັນບໍ່ຕອດເຮົາ ກໍຢ່າມັນຢູ່ນີ້. ນອນນະ ໝ່ອງນອນໝ່ອງນີ້ເນາະ. ໂດຍ. ນີ້ພີ່ນ້ອງ ນອນແຫຼະ ເສື່ອນັ້ນບໍ່ເຈົ້າປູນະ? ໂດຍ. ເສື່ອໂຕນັ້ນ ກັບສາດເດ້. ຊອດເມືອມັນແລ້ວມັນໄຕ່ຊັ້ນບໍ່? ໂດຍ ມັນໄຕ່ນີ້ ໂອ້ ຄິດວ່າ ໂອ້ຍ ຕາຍແລ້ວກູນີ້ ມັນບໍ່ໄດ້ຕອດຊື່ ມັນໄຕ່ຊື່ເນາະ ມັນຫຍອກເຮົາຊື່. ມັນບໍ່ຫຍອກແຫຼະ ຄັນວ່າມັນບໍ່ໄດ້ຄິດວ່າເປັນຄົນເດ້ ມັນກໍຄິດວ່າເປັນເສດໄມ້. ນີ້ມັນຂຶ້ນແຕ່ຂານີ້ກ່ອນ ນີ້ມັນເຂົ້າທາງກົ້ນ ຕະຂາບມັນບໍ່? ມັນຂຶ້ນ ແລ້ວມັນຂຶ້ນມາພີ້ອີກບາດນີ້. ຄິດ ໂອ້ຍ ຕາຍແລ້ວກູນີ້ ຕື່ນມາ ເອີຍ ບໍ່ໄດ້ເຂົ້າຈະມູກເນາະ. ບໍ່ ມັນໄຕ່ນີ້ເດ້ ໜ້າທ້ອງນີ້ ໂອ້ຍ ສັ່ນໝົດ. ໂຕໃຫຍ່ເຕີບບໍ່? ໃຫຍ່ແຫຼະ ໂອ້ຍ ນີ້ໝົດ 2 ນິ້ວນີ້ 2 ນິ້ວພຸ້ນ. ໂດຍ ສັ່ນໝົດ. ບໍ່ ມັນຍາມໜ້າຝົນເນາະ. ໂດຍ. ໜ້າຝົນ ແລ້ວກະໜຶ່ງມານີ້ ມັນຊິຂຶ້ນມາປ່ອງຢ້ຽມໝ່ອງຫັ້ນ. ໂດຍ. ຂຶ້ນມາແບບຊັ້ນແຫຼະພີ່ນ້ອງ ມັນໄຕ່ເຂົ້າໄປ. ໂດຍ. ອູ້ ຂ້ອຍຈົນສັ່ນ ຄິດ ໂອ້ຍ. ບໍ່ ຄັນຕອດຫັ້ນ ບໍ່ເວົ້າໄດ້ນີ້ ແກ້ບໍ່ທັນນີ້ ເວົ້າຕົງໂລດເນາະ ເປັນປະເພດນີ້ນີ້. ມັນບໍ່ຕອດຄືກັນ ເຮົາບໍ່ໄດ້ຫຍຸ້ງກັບມັນເນາະ. ເຮົາບໍ່ໄດ້ແຕະ ບໍ່ໄດ້ຕ້ອງມັນ ມັນຈັກຊິໄລ່ເຂົ້າໂຕເຮົາເອງ. ບັດນີ້ເຈົ້າເຮັດແນວໃດບັດນີ້ນະ ຫຼັງຈາກນັ້ນນະ ເຈົ້າຈັບ ເຮົາກໍເຮັດແນວນີ້ ເຮົາບໍ່ໄດ້ຈັບ ບໍ່ໄດ້ຫຍັງເດີມັນເດ້. ຊິດໄປເລີຍ. ເອີ ມັນຕົກເອງມັນເລີຍ ມັນຕົກໃຈ ມັນແລ່ນອອກໄປເລີຍ. ເອີ ເຈົ້າບໍ່ໄດ້ຂ້າບໍ່ໄດ້ຫຍັງລະຫວາ? ຊິຂ້າຫຍັງ ມັນແລ່ນກ່ອນ ໜີກ່ອນ ມັນໜີອອກນີ້. ມັນຄືຊິໜີຢູ່ແມ່ນບໍ່? ໄວ ມັນແລ່ນ ໂອ້ ໄວເດ້ ຄືແຄບໃຫຍ່ນີ້ ມັນບໍ່ໄດ້ສໍ້ເດ້ ແບບມັນກໍຕົກໃຈຄືກັນໂອ້. ເອີ. ນີ້ວ່າເຮັດຈັ່ງຊີ້ເດ້ ເຮັດບໍ່ໄດ້ເລີຍ. ບັດນີ້ກໍເລີຍໄປເລີຍບັດນີ້ເນາະ. ໄປເລີຍ ມັນຕົກເດ້. ມັນຕົກເດ້ ເຮົາຍ່າງແຕ່ພຸ້ນເດ້ ຄິດວ່າຫຍັງນີ້ ຕື່ນແຕ່ນອນ ຫຍັງນີ້ ຈັກຂີ້ແຄບເນາະ ດີມັນບໍ່ໄດ້ຕອດເຮົາ. ໂອ້ຍເນາະ ພີ່ນ້ອງ ຊັ້ນນະພໍແຮງເນາະ. ໂດຍໆ ເອົ້າ ໃຊ້ຕູ້ເຢັນ ເຈົ້າຖອດປັກແລ້ວບໍ່ ເຈົ້າວ່ານະ? ໂດຍ. ເອີ ມັນກໍບໍ່ເຢັນເດ້ ບໍ່ມີຫຍັງເລີຍນີ້. ບໍ່ມີຫຍັງ ເອົາມ້ຽນກ່ອນ ຍັງຊິລ້າງມັນ. ລ້າງເນາະ ມີຂີ້ຝຸ່ນນີ້ ປັດເປົ່າຈັກໜ້ອຍເນາະ. ໂດຍ. ຂີ້ຝຸ່ນຫຼາຍ. ບໍ່ໄດ້ແຕະຕ້ອງມັນເລີຍນະ. ຄືວ່າເຮັດແຕ່ວຽກເນາະ ບໍ່ຕິແຫຼະ. ໂດຍ. ເວລາເຮົາກໍບ້າງ ເຮົາກໍເຊັດນຳເນາະ. ໂດຍ. ໂອ້ ໂອເຄ ໄປ ດຽວບໍ່ຊຽງມີແນວມາມອບໃຫ້ແຫຼະ ອັນນ່າ ເອົາເຂົ້າມາໄວ້ໃນນີ້ກ່ອນເນາະ. ໂດຍ. ເອົາເຕັງໄວ້ໃນນີ້ ແລ້ວເຮົາຈັ່ງ ອັນນ່າ ພູດຄຸຍນຳກັນອີກເນາະ. ໂດຍ. ອ່ະ ໄປ ມາເຂົ້າກ່ອນກໍໄດ້ ເຂົ້າ ເອົາໄວ້ນີ້ແຫຼະພີ່ນ້ອງ. ສຸກນຳ ເອີ ເພິ່ນຫໍ່ໄວ້ໃຫ້ຄັກຢູ່ດອກ. ເຂົ້າ ເອົາເຂົ້າໃນພຸ້ນແຫຼະເນາະ ແລ້ວເລີຍເນາະ. ໂດຍ. ປຽກບໍ່? ໂດຍ. ເພາະມັນປຽກແຕ່ນ້ອງໄອ້ເທື່ອ ເປັນຊິນຈາງ ເຊັດກ່ອນ. ເຂົ້າໄປແລ້ວໝ່ອງນັ້ນເລີຍ. ລ່າສຸດນີ້ກະມອບໃຫ້ນ້ອງເພິ່ນສອບໜຶ່ງພີ່ນ້ອງເນາະ. ເອົາໄດ້ນີ້ ຊອດ ເຄື່ອງດຸມມາກ່ອນກໍໄດ້ນີ້. ອັນນີ້ ໂອເຄ ເຮັດນອນລົງກໍໄດ້ ເພາະວ່າຊິໄດ້ເຮັດນອນໝູນມາພີ້. ເອົາມາ ເລີ່ມຫັ້ນແຫຼະ ໄປ ມາເອົາອັນນີ້ອີກ ເອົາ ນີ້ຈະເປັນແນວຢູ່ແນວກິນເນາະ ໄຂ່ກັບສອງຖົງນີ້ໃສ່ມາເລີຍ. ນະ ເບິ່ງເດີ ຫູ ຢ້ານວ່າຫູມັນຍັງບໍ່ຄ່ອຍແຂງແຮງປານໃດ. ອ່ະ ໂອເຄ. ແກະລຽງໆເບິ່ງບາດນີ້ນ້ອງ. ອ່ະ ເອົາລະມານະ. ໂອ້ ແນວຢູ່ແນວກິນພີ່ນ້ອງເອີຍເນາະ. ແກະເບິ່ງ ແກະເບິ່ງກະລຽງໃຫ້ທາງ FC ທາງປ້າລຸງເບິ່ງ. ໂອ້ ຊິໄດ້ສຽບຕູ້ເຢັນອີກບາດນີ້ແຫຼະ ມີໜຸ່ມມາແຫຼະ ແທ້ແລ້ວ. ເຈັບທ້ອງຂ້ອຍ. ຮະ? ເຈັບທ້ອງ. ສາມມື້ນີ້ລະ. ໃສ່ອັນນັ້ນເດີ ເອີ້ນອັນພໍ່ຕູ້ລາວເຂົ້າມາຢູ່ພາຍໃນໄປຢູ່ ຊອນ. ໂດຍ. ໃຫ້ລາວມານັ່ງນຳກັນພີ້ລະ. ກະ ມຸດຢູ່ນະ. ໃຫ້ລາວມານັ່ງລຽງນຳກັນພີ້ແຫຼະເນາະ ບໍ່ໄດ້ເຂົ້າກ້ອງນຳກັນນານແຫຼະ. ເອີ ເອົາມາ ພໍ່ເຂົ້າມາໃນພີ້ກ່ອນ ໄປ ເຂົ້າມາໃນພີ້ກ່ອນນີ້ແຫຼະ. ເອົາແນວຢູ່ແນວກິນມາມອບໃຫ້. ໂດຍ. ໄປ ເຂົ້າໄປນັ່ງຂ້າງໆພຸ້ນລະ ຊອນ ບອກລາວແດ່. ເອີ ເອົາ ນີ້ແຫຼະພີ່ນ້ອງເອີຍ ແນວຢູ່ແນວກິນເນາະ. ປະເພດຂອງກິນເດ້ ຄັນຊິເວົ້າກັນເນາະ. ເບິ່ງເດີພໍ່ເດີ ວິທີນີ້ ເຈົ້ານີ້ຫຍັບເຂົ້ານີ້ ເຈົ້ານະນີ້ ອັນນີ້ເປັນ ອັນນີ້ພີ່ນ້ອງ ພິກເນາະ ຕົ້ມຂະໜົມ ນົມເນີຍ ຢາສີຟັນ. ເຈົ້າແປງຢູ່ບໍ່ຢາສີຟັນກະ? ແປງຢູ່. ແປງຢູ່ບໍ່? ຢາລູກ. ເດ້ ມັນມີຢູ່ຫຼອດນີ້ ໃຫຍ່ນີ້ ມັນຊິແປງເນາະ. ເອົາ ໂອເຄ ບາດນີ້ ໃຫ້ນັ່ງນີ້ກ່ອນກໍໄດ້ ເພາະນັ່ງພັບພຽບລົງ ຈະນັ່ງ ນັ່ງຊອດ ນັ່ງ ນັ່ງລົງດີໆໂລດ ນັ່ງພັບພຽບລົງຫັ້ນແຫຼະ ນັ່ງແບບບ້ານເຮົາຫັ້ນແຫຼະ. ນີ້ມັນບັ້ມຊື່ໆ ອັນນີ້ ນີ້ແຫຼະພີ່ນ້ອງເອີຍ ເກືອ ປາແດກ ແປ້ງນົວ ບໍ່ໄດ້ຢູ່ໄດ້ກິນ. ເຂົ້າອັນອ້າຍເອົາມາມອບໃຫ້ມື້ນັ້ນແກະແລ້ວບໍ່ຊະເນາະ? ແກະແລ້ວ. ແກະແລ້ວເນາະ. ໂດຍ. ເອົາ ຫຍັບເຂົ້າມາໃກ້ໆກັນອີກແດ່ພໍ່ ເພາະວ່າມຸມກ້ອງເຮົາມັນບໍ່ນັ້ນເນາະ. ເອົາ ຖືວ່ານານແລ້ວພີ່ນ້ອງເອີຍເນາະ ບໍ່ໄດ້ເປີດພາບມາ ແລ້ວກະທັງພໍ່ນ້ອງສອນກະເຫັນກັນແບບນີ້ເນາະ. ເອົ້າ ຄືໜ້າຄືຊິເບັງໆເນາະ. ເອີຍ ໜ້ານີ້ ໂດຍ ແຕນຕອດໄປຢາມແຫ້ວ. ແຕນຕອດ. ໂດຍ. ໂອ້ ໄປຢາມແຫ້ວ ແຫ້ວລັນກະຢາກໃຫ້ເຫັນກະຖືກຕຳຮັງແຕນ. ຕຳຮັງແຕນ ໃສ່ໝ່ອງນີ້ເນາະ. ຕອດທີ່ນີ້ໂລດ ໂອ້ຍ ບໍ່ແມ່ນເບັງອັນນີ້ກະເທົ່າ ໂອ້ ຈຶ່ງວ່າຊິເບັງໆເນາະ ນຶກວ່າລາວຕຸ້ຍຂຶ້ນ. ໂອ້ຍ ຕຸ້ຍຈັ່ງນີ້ ໂອ້ຍ ຄືເກົ່າແລ້ວ. ໄປຢາມແຫ້ວເຊົາ. ແຕ່ວ່າຊ່ວງນີ້ກະອັນ ພໍ່ນັ້ນບໍ່ໄດ້ຄ່ອຍກິນເຫຼົ້າກິນຫຍັງປານໃດເນາະ. ໂດຍ. ແຕ່ວ່າໄຄກວ່າແຕ່ກ່ອນຢູ່ເນາະ. ໂດຍ. ແຕ່ກ່ອນແຕ່ແລກໆນີ້ບໍ່ແມ່ນເວົ້າໄດ໋ພີ່ນ້ອງ ອັນນ່າ ເຮົາມານີ້ກະຊິເຫັນລາວແຕ່ກິນແລ້ວລາວກໍນອນເນາະ ເພິ່ນເມົາຕະຫຼອດນະ ຊ່ວງເຮົາເຈີແລກໆນີ້. ແຕ່ຊ່ວງນີ້ກໍບໍ່ຄ່ອຍປານໃດ ມີແຕ່ໃສ່ແຫ້ວຫາຢູ່ຫາກິນເນາະ. ໂດຍ. ສຸຂະພາບກໍແຂງແຮງຂຶ້ນໄດ໋. ດີໃຈແຫຼະລູກເອີຍ. ເພາະວ່າເຮົາເລີກເຫຼົ້າໄດ້ນີ້ ເຮົາກໍກ່ຽວກັບແບບວ່າສຸຂະພາບມັນກໍດີເນາະ. ໂດຍ. ມັນກໍບໍ່ເມື່ອຍເດ້ ຄັນຊິເວົ້ານະ. ບອກແລ້ວບໍ່ຟັງ ມັກແນວໃດກິນໂລດ ໃຜຊິຫາຍເນາະ. ຍາກຊັ້ນ. ກໍເພື່ອສຸຂະພາບຮ່າງກາຍເຮົານີ້ແຫຼະເນາະ. ກິນຫຼາຍເຮົາກໍເມື່ອຍ. ແຫຼະເນາະ ອົດເອົາເນາະ ຢາກກໍອົດເອົາຫັ້ນລະ. ມັນເມື່ອຍນະ ມັນກໍທຳໃຫ້ຮ່າງກາຍຊຸດໂຊມ ຈ່ອຍອີກແລ້ວບາດນີ້. ວ່າເຮົາອົດ ເຮົາກິນແຕ່ເຂົ້າແຕ່ນ້ຳນີ້ ເຮົາກໍຕຸ້ຍພີເນາະ ຮ່າງກາຍແຂງແຮງ. ເປັນຈັ່ງໃດແດ່ ສະ ທາງສວນມັນ ງາມຢູ່ບໍ່? ງາມຢູ່. ຍັງບໍ່ໄດ້ສີດຫຍ້າ ເພິ່ນຕົກນະ ຊິຕັດຫຍ້າກໍຢ້ານປົງນະ ຝົນນີ້ ໄຟມັນຮ້ອນ. ຊິເຊົາຝົນນີ້ ແລ້ວກໍຕັດຫຍ້າ ແລ້ວກໍຢາກຊິສີດເລີຍ. ມັນໜຶ່ງມາຟ້າຝົນຕົກນີ້ແຫຼະເນາະ ມັນຍາກລຳບາກ. ຍາກ ເຮັດວຽກເຮັດງານກໍ ໂອ້ ຢາກກະຕາຍ. ມັນບໍ່ທົນ. ຢ້ານ. ເອົາ ຫັ້ນແຫຼະເນາະ ກະເປັນຈັ່ງໃດສະ ທາງຜູ້ແສບຜູ້ສາວ ມື້ໃດນະ ຊິໄດ້ໜັງງົວອ່ອນຢູ່ບໍ່? ຈັກມື້ໃດຊິໄດ້. ເພາະມີຜູ້ສາວມາຫຼິ້ນຢູ່ເຮືອນຢູ່ບໍ່? ມີລູກໃພ້ມາຢູ່ບໍ່? ມີຢູ່ ຈັກເຂົາໄປຫຼິ້ນມ່ວນລະລູກ. ຮະ? ເຂົາໄປຫຼິ້ນມ່ວນລະ. ບໍ່ແຫຼະ ບໍ່ໄດ້ຫຼິ້ນມ່ວນແຫຼະ ຫຼິ້ນແບບຄືເອົາລູກໃພ້ໄດ້ນີ້ແຫຼະ ມີຢູ່ບໍ່? ໂອ້ ບໍ່ມີ. ບໍ່ມີບໍ່? ເຂົາໄປຫຼິ້ນມ່ວນ ແມ່ນວ່າມີຜູ້ແສບຜູ້ສາວບຸກມາເຖິງເຮືອນເຖິງຊານລູກໃພ້ເນາະ. ບໍ່ຄ່ອຍມີເນາະ. ບໍ່ ບໍ່ມີ ເຫັນແຕ່ໝູ່ຄູ່ຊື່. ໝູ່ຄູ່ມາຫຼິ້ນມ່ວນຊື່ນເນາະ ອັນທີ່ເວົ້າກະ. ອັນລາວນອນຢູ່ໃສຊະ? ຢູ່ເທິງ. ນອນຢູ່ເທິງພຸ້ນບໍ່? ລູກນອນຢູ່ຕາລາງ. ນອນຢູ່ເທິງພຸ້ນກໍຊິປອດໄພກວ່າຢູ່ລຸ່ມຢູ່ນີ້ເດ້ເນາະ. ໂດຍ. ອັນນີ້ຝົນຕົກນີ້ບໍ່ແມ່ນຕະຂາບອີ່ຫຍັງ ຄືຈະເວົ້ານັ້ນນີ້ ຂີ້ເຂັບນີ້ ປ້າ ຫຼາຍໄດ້ ເປີດປະຕູໄວ້ ໄຕ່ເຂົ້າມານີ້. ມັນຊິໄປແລ້ວເນາະ ສ່ວນຫຼາຍມັນກໍຊິເຂົ້ານຳຜ້າຫົ່ມຜ້າແພໄປກອງໄປຊີ້ແຫຼະ. ໂດຍ. ເວລາເຮົານອນເຮົາຫຍັງ ເຮົາກໍສະບັດນຳ. ໂດຍ. ເຮົາສະບັດຜ້າປຸລົງໄປໂລດ ໂອ້ຍ ບໍ່ສະບັດ ປູນອນເຕັງເລີຍ ເວລານອນມາໂລດ ໂອ້ຍ ຕາຍເນາະ ບໍ່ແຮງແລ້ວ. ໂອ້ຍ ພີ່ນ້ອງເອີຍເນາະ ວ່າແລ້ວກະ ມັນມີຕຽງສູງແບບຊີ້ກະດີຄືກັນ. ໂດຍ ຕຽງນີ້ມັນນ້ອຍໂພດ. ບໍ່ວິດເຈົ້າດອກນີ້ນະ. ໂດຍ. ແລ້ວນອນນີ້ກະແມ່ນຕີນກໍຍັງຫຼຸດພຸ້ນເນາະ. ໂດຍ. ມັນຍັງຢາກປີນໄປປີນມາອີກໂຕ ຈັກໜ້ອຍພໍດີຕົກຕະຕຽງ ກະດູກຫັກອີກ ຕາຍ ແມ່ນເນາະ. ໂດຍ. ເອົາ ໂອເຄຈ້ະ ພີ່ນ້ອງເນາະ ພູດຄຸຍນຳກັນແຫຼະ ໂອ້ໜ້າໂອ້ຕານຳກັນ. ອັນນີ້ກະ ບໍ່ຊຽງບໍ່ໄດ້ຊື້ເບິດພີ່ນ້ອງເນາະ ເພາະວ່າຢາກເກັບເງິນໄວ້ໃຫ້ທາງນ້ອງເພິ່ນໄວ້ໃຊ້ຈ່າຍນີ້ແຫຼະ ເຕີມນ້ຳໝອກນ້ຳມັນ ຊື້ຢູ່ຊື້ກິນເພີ່ມເຕີມແດ່ເນາະ ເພາະວ່າມັນເລື່ອງເງິນມັນກໍຈຳເປັນຢູ່ແລ້ວນະພີ່ນ້ອງ ເພາະວ່າເຄື່ອງຂອງເຮົາກໍຊື້ຫຼາຍເຕີບແລ້ວ. ແຕ່ວ່າກໍປະມານສ່ຳກັນກັບທາງນ້ອງອອນແຫຼະ ເພາະວ່າມື້ເຊົ້ານີ້ກໍມອບໃຫ້ທາງນ້ອງອອນໄປ ແລ້ວກະມື້ນີ້ກະມາຕໍ່ທາງອາເນາະ ຄັນຊິເວົ້າກະທາງອາພີ່ນ້ອງ. ເອົາ ອັນນີ້ກະເປັນບຸນງາມຄວາມດີຈາກເຈົ້າເອງອັນນີ້ເດີ ທີ່ທາງແມ່ເພິ່ນຊ່ອຍກັບເອື້ອຍຊ່ອຍນີ້ກະເພາະວ່າຊ່ອຍທາງວຽກທາງນັ້ນ ແລ້ວເພິ່ນເຫັນຕັ້ງມຸກຕັ້ງໃຈຊ່ອຍກະ ເພິ່ນກໍເລີຍຝາກມາແລ້ວເພິ່ນຊ່ອຍເຈົ້າເນາະ. ໂດຍ. ແຕ່ວ່າເຮົາຍັງບໍ່ທັນແລ້ວຢູ່ເດ້. ຍັງອີກປະມານສອງຂັ້ນຕອນເນາະ. ໂດຍ. ມັນບວກກັບຟ້າຝົນ ດຽວຈັ່ງໄປຊ່ອຍກັນອີກເທື່ອໜຶ່ງເນາະ. ໂດຍ. ເທພື້ນແລ້ວກະວ່າອ້າຍໄປແຈ້ງແລ້ວ ມື້ເຊົ້ານີ້ອ້າຍຊິຊື້ຜ້າກະຈາດມາໃຫ້. ໂດຍ. ຈັກສາມແຜ່ນແຫຼະ ກໍຈັ່ງຊື້ເອົາຜ້າກະຈາດນີ້ໃຫ້ລາວ. ໂດຍ. ແມ່ນວ່າແລ້ວບາດນີ້ນະ ກັບເທພື້ນຫັ້ນແຫຼະເນາະ. ດຽວຈັ່ງຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ເບິ່ງກັບບວກກັບຟ້າຝົນອາກາດຫັ້ນແຫຼະເນາະ. ເອົາ ອັນນີ້ເງິນຈາກນີ້ເດີນ້ອງເດີ. ໂດຍ. ອ້າຍບໍ່ໄດ້ຊື້ເບິດ ອັນນີ້ທາງເອື້ອຍກັບແມ່ເພິ່ນຝາກມາໃຫ້ເດີ. ໂດຍ. ເອົາລະ ໂອເຄ ເອົາຈັບມາສອງມືແດ່. ໂອເຄ ເອົາມອງກ້ອງແດ່. ໂອເຄ ເອົາ ແລ້ວກະວ່າກັນພີ່ນ້ອງເນາະ. ໂດຍ. ຕ່າງຄົນກໍຕ່າງເຮັດວຽກເນາະ ເພາະລາວກໍໄປໃສ່ແຮ້ວເນາະ ໃສ່ແຮ້ວພໍໄດ້ຢູ່ໄດ້ກິນພີ່ນ້ອງເອີຍ. ໂດຍ. ເພື່ອໄດ້ສ້າງໄດ້ໄກ່ໄດ້ເຄື່ອງຂາຍ ກໍພໍໄດ້ໃຊ້ ພໍໄດ້ໃຊ້ຄ່ານ້ຳຄ່ານອກຄ່ານັ້ນ. ແມ່ນແຫຼະເນາະ. ໂອເຄ ໂອເຄເນາະ ໄປຊະພີ່ນ້ອງເນາະ ມີແຕ່ວ່າຫັ້ນແຫຼະ ຢາກໃຫ້ທາງນ້ອງສອນຍົກມືພ້ອມກັນ ແລ້ວກໍທາງຕາພໍ່ນຳເນາະ ຝາກຂອບມຸກຂອບໃຈທາງແມ່ແກ້ວກັບທາງອີເຈນເດີ. ໂດຍ. ເພິ່ນກໍ ເພິ່ນຊິວ່າກໍຮູ້ຈັກກັນມາແຫຼະເນາະ. ໂດຍ. ທາງເອື້ອຍກັບແມ່ເພິ່ນຊ່ອຍແຕ່ໃດມາເດ້ພີ່ນ້ອງ. ໂດຍ. ເນາະ ຫຼັກໆເລີຍກໍຈະແມ່ນເຮັດທາງນ້ອງອອນເນາະ ທາງ ໂດຍ ເພິ່ນຊ່ອຍນະພີ່ນ້ອງເນາະ. ເອົາ ຝາກຂອບມຸກຂອບໃຈ. ໂດຍ. ຂອບໃຈຫຼາຍໆເດີ ທາງເອື້ອຍເຈນ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ຢູ່ເຢັນເປັນສຸກເດີ ທາງແມ່ເຈນກັບເອື້ອຍຫຍັງ? ແມ່ແກ້ວ. ແມ່ແກ້ວ ແກ້ວກັບເອື້ອຍເຈນ. ໂດຍ ແມ່ແກ້ວກັບເອື້ອຍເຈນ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກກາຍສະບາຍໃຈເດີ ຂໍໃຫ້ໄປໃສ ຂໍໃຫ້ຕະຫຼອດປອດໄພ ຂໍໃຫ້ຄົນເບິ່ງແຍງຕະຫຼອດໄປເດີ ສາທຸ. ໂດຍ. ຂອບໃຈທາງອ້າຍນຳທີ່ມາຊ່ອຍ ຂໍໃຫ້ຢູ່ດີມີແຮງ ຂໍໃຫ້ໄປໃສຕະຫຼອດປອດໄພເດີ ຂໍໃຫ້ເທວະດາເບິ່ງແຍງແດ່ເດີ ສາທຸ. ໂດຍ. ໄປ ອັນນີ້ພີ່ນ້ອງເນາະ ກະເປັນບຸນຂອງທາງນ້ອງເພິ່ນຫັ້ນແຫຼະພີ່ນ້ອງເນາະ. ຄັນຊິເວົ້າກະ ເຮົາມີນ້ຳຈິດນ້ຳໃຈ ເຮົາຊ່ອຍຜູ້ຄົນ ບັດນີ້ກະທຳໃຫ້ບຸນທີ່ເພິ່ນຢາກຊ່ອຍ ແລ້ວເພິ່ນກໍໄດ້ຝາກມາໃຫ້ເນາະ. ເອົາ ແລ້ວເນາະ ມີແຕ່ວ່າພາກັນຈັດແຈງເອົາບັດນີ້ເດີນ້ອງເດີ. ໂດຍ. ຕູ້ເຢັນກະສຽບເລີຍໂລດແຫຼະ ເອົາແຊ່ໄວ້ບັດນີ້ເນາະ. ໂດຍ. ມີຂອງແຊ່ຢູ່ບັດນີ້ເນາະ. ເດີພໍ່ເດີ ເຮົາຊິໄດ້ໄປວຽກຕໍ່ອີກກ່ອນເນາະ. ວ່າກັນແຫຼະເດີພໍ່ເດີ ພາກັນຈັດແຈງ ພາກັນກິນເນາະ. ໂດຍ. ຢູ່ກັນ ຢູ່ນຳກັນສອງພໍ່ລູກພີ່ນ້ອງເອີຍ ຮັກແພງເບິ່ງແຍງກັນນັ້ນແຫຼະເນາະ. ໂດຍ. ເອົາ ສະບາຍດີເນາະ. ໂດຍ ສະບາຍດີເດີ ເດີພໍ່ເດີ. ໂດຍ ໂອເຄ ເອົາເນາະ ໄປລະ ນັ້ນແຫຼະ ເຮັດພາກັນຈັດແຈງພີ່ນ້ອງເອີຍ. ລອງເບິ່ງຢູ່ຕູ້ເຢັນເນາະ ເປັນຈັ່ງໃດ. ເອົາເນາະ ຈັດແຈງຫັ້ນລະ ເອົາໄວ້ກິນເນາະ ໄວ້ຢູ່ໄວ້ກິນຫັ້ນລະ. ໂດຍ. ມາ ບາດນີ້ພີ່ນ້ອງເນາະ ຫັນມຸມກ້ອງມາກະຊິໄດ້ອວນຕ່າວລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເນາະ. ມື້ນີ້ມາເປັນສະພານບຸນເນາະ ມາຮອດຈົນເຖິງຢູ່ໜ້າບ້ານຂອງທາງໜຸ່ມໂສດເຮົາ ທາງນ້ອງສອນ ຜູ້ຂະຫຍັນເນາະພີ່ນ້ອງເນາະ ຄັນຊິເວົ້າກະ ມື້ນີ້ຟ້າຝົນຕົກບໍ່ໄດ້ໄປ ມື້ນີ້ພີ່ນ້ອງ ເໝາະຈັງຫວະ ບໍ່ຊັ້ນກະມາມອບແນວຢູ່ແນວກິນໃຫ້ເນາະ. ມີແຕ່ວ່າກະຂອບອົກຂອບໃຈທາງແມ່ແກ້ວກັບທາງເອື້ອຍເຈນນຳຫຼາຍໆເດີເນາະ ພ້ອມຄອບຄົວຢູ່ທາງຕ່າງປະເທດເນາະ. ຈັ່ງໃດກໍຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ພະລາໄມ ໂລກໄພໄຂ້ເຈັບເນາະ ບໍ່ວ່າຊິເຮັດວຽກ ຊິເຮັດງານ ທຸລະກິດ ປະກອບອາຊີບໃດໆ ກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າເດີເນາະ. ໄປມາທາງໃດກໍຂໍໃຫ້ມີແຕ່ຄົນຮັກຄົນແພງ ໃຫ້ຜູ້ຄົນມັກໜ້າຫຼາຍຕາເນາະ ໃຫ້ໝັ້ນໃຫ້ຍືນຕະຫຼອດປີ ແລະ ຕະຫຼອດໄປ ພ້ອມທັງພໍ່ແມ່ພີ່ນ້ອງປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ທີ່ຕິດຕາມ ແລະ ກໍເປັນກຳລັງໃຈໃຫ້ທັງພໍ່ນ້ອງເປວຕະຫຼອດມາເນາະພີ່ນ້ອງເນາະ. ມື້ນີ້ເຮົາລ່ຳລາກ່ອນເນາະພີ່ນ້ອງເອີຍ ແລ້ວກໍຕິດຕາມເບິ່ງນຳກັນອີກວ່າເຮົາຊິເດີນທາງໄປໃສຕໍ່ອີກເນາະພີ່ນ້ອງເນາະ. ບາຍບາຍເດີເນາະ ສຸກທາງກາຍສະບາຍທາງໃຈ ທັງຜູ້ໃຫ້ທັງຜູ້ຮັບ ຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີ.